ໄດ້ມີກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ຄັ້ງທີ 8 ໄດ້ໄຂຂຶ້ນຢ່າງເປັນທາງການໃນຕອນເຊົ້າຂອງມື້ນີ້ 24 ເມສາ 2025 ທີ່ສະໂມສອນໃຫຍ່ຂອງເມືອງ ຕາມວິໄສທັດໃນການສ້າງເມືອງຫາດຊາຍຟອງໃຫ້ກາຍເປັນເມືອງໃຈກາງທາງດ້ານການເມືອງ, ເສດຖະກິດ, ວັດທະນະທຳສັງຄົມ, ປ້ອງກັນຄວາມສະຫງົບ, ເປັນເມືອງທຸລະກິດ ແລະ ການບໍລິການຫັນໄປສູ່ທັນສະໄໝເທື່ອລະກ້າວ. ກອງປະຊຸມໃຫຍ່ຄັ້ງນີ້ ພາຍໃຕ້ການເປັນປະທານຂອງສະຫາຍ ບຸນເພັງ ສິນະວົງພອນ ກຳມະການພັກນະຄອນຫຼວງວຽງຈັນ, ເລຂາພັກເມືອງ, ເຈົ້າເມືອງຫາດຊາຍຟອງ, ເປັນກຽດເຂົ້າຮ່ວມ ມີສະຫາຍປະລິນຍາເອກ ສົງເຫຼົ່າ ຢົງນູ ຮອງເລຂາຄະນະພັກນະຄອນຫຼວງວຽງຈັນ, ມີການນຳຂອງນະຄອນຫຼວງວຽງຈັນ ແລະ ເມືອງອ້ອມຂ້າງ, ພ້ອມດ້ວຍຜູ້ແທນສົມບູນ 160 ກວ່າສະຫາຍ, ຍິງ 26 ສະຫາຍ ທີ່ເປັນຕົວແທນໃຫ້ແກ່ສະມາຊິກພັກພາຍໃນເມືອງ ຈຳນວນ 2,000 ກວ່າສະຫາຍ. ສະຫາຍ ບຸນເພັງ ສິນະວົງພອນ ໄດ້ກ່າວວ່າ ກອງປະຊຸມໃຫຍ່ນີ້ສຸດທີ່ມີຄວາມໝາຍສຳຄັນ ເພາະຈະໄດ້ຕົກລົງຮັບຮອງເອົາທິດທາງລວມ, ຄາດໝາຍສູ້ຊົນ ແລະ ວຽກງານຈຸດສຸມໃນ 5 ປີຕໍ່ໜ້າ ເພື່ອນຳພາເມືອງຫາດຊາຍຟອງກ້າວຂຶ້ນສູ່ຈຸດໝາຍມັ່ງຄັ່ງເຂັ້ມແຂງໃນອະນາຄົດ, ນຳເອົາຄວາມຮັ່ງມີຜາສຸກມາສູ່ປະຊາຊົນ ແລະ ກອງປະຊຸມຈະໄດ້ຄົ້ນຄວ້າ ຮັບຮອງເອົາບົດລາຍງານການເມືອງຂອງອົງຄະນະພັກເມືອງ ແລະ ແຜນພັດທະນາເສດຖະກິດສັງຄົມ 5 ປີ ແຕ່ປີ 2025 ຫາ 2029. ພ້ອມກັນນັ້ນກໍຈະໄດ້ເລືອກຕັ້ງເອົາບຸກຄະລາກອນການນຳສູງສຸດຂັ້ນເມືອງ ເພື່ອສືບຕໍ່ນຳພາຈັດຕັ້ງປະຕິບັດສອງໜ້າທີ່ຍຸດທະສາດໃຫ້ກ້າວຂຶ້ນຢ່າງຕໍ່ເນື່ອງໜັກແໜ້ນໄປສູ່ຈຸດໝາຍທີ່ວາງໄວ້. ຕະຫຼອດໄລຍະ 5 ປີທີ່ຜ່ານມາ ແຫ່ງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກເມືອງ ຕິດພັນກັບມະຕິກອງປະຊຸມໃຫຍ່ຂອງອົງຄະນະພັກຂັ້ນເທິງຕ່າງໆ ໂດຍຜັນຂະຫຍາຍໃຫ້ສອດຄ່ອງເຂົ້າໃນເງື່ອນໄຂຕົວຈິງຂອງທ້ອງຖິ່ນຢ່າງປະດິດສ້າງ, ເອົາໃຈໃສ່ນຳພາ ແລະ ປົກປັກຮັກສາພັດທະນາເມືອງຢ່າງຕັ້ງໜ້າຮອບດ້ານ ດ້ວຍການເຊີດຊູຄວາມສາມັກຄີເປັນຈິດໜຶ່ງໃຈດຽວກັນ, ຍົກສູງນ້ຳໃຈຮັກຊາດ, ຮັກບ້ານເກີດເມືອງນອນ, ສິດເປັນເຈົ້າຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ນຳພາປັບປຸງບູລະນະລະບົບການເມືອງປະຊາທິປະໄຕປະຊາຊົນ ຢູ່ຮາກຖານໃຫ້ໜັກແໜ້ນເຂັ້ມແຂງ ດ້ວຍການສ້າງເສດຖະກິດ, ແກ້ໄຂຊີວິດການເປັນຢູ່ຂອງປະຊາຊົນໃຫ້ນັບມື້ນັບດີຂຶ້ນເທື່ອລະກ້າວ, ເຊິ່ງເຮັດໃຫ້ເສດຖະກິດຂອງເມືອງບັນລຸຕາມຄາດໝາຍສະເລ່ຍ 3 ສ່ວນຮ້ອຍຕໍ່ປີ, ລວມຍອດລາຍຮັບຂອງເມືອງສະເລ່ຍ 5 ປີ ມູນຄ່າ 4,370 ຕື້ກີບ ແລະ ລາຍຮັບສະເລ່ຍຕໍ່ຫົວຄົນປະຕິບັດໄດ້ 43 ລ້ານກີບຕໍ່ຄົນຕໍ່ປີ. ໃນ 5 ປີຜ່ານມາ ສາມາດເກັບລາຍຮັບໄດ້ເຖິງ 151 ຕື້ກວ່າກີບ ແລະ ໂຄງປະກອບຂອງເສດຖະກິດ ຂະແໜງກະສິກຳ ແລະ ປ່າໄມ້ ຂະຫຍາຍຕົວ 0.35 ສ່ວນຮ້ອຍ, ກວມເອົາ 27.34 ສ່ວນຮ້ອຍຂອງຂະແໜງອຸດສາຫະກຳ, ຂະຫຍາຍຕົວສະເລ່ຍ 1.03 ສ່ວນຮ້ອຍ, ກວມເອົາ 34.55 ສ່ວນຮ້ອຍ ແລະ ຂະແໜງການບໍລິການ ຂະຫຍາຍຕົວສະເລ່ຍ 1.1 ສ່ວນຮ້ອຍ, ກວມເອົາ 38.11 ສ່ວນຮ້ອຍ. ປັດຈຸບັນທົ່ວເມືອງມີຫົວໜ່ວຍອຸດສາຫະກຳ ແລະ ຫັດຖະກຳ 241 ຫົວໜ່ວຍ. ສຳລັບວຽກງານວັດທະນະທຳສັງຄົມ ໄດ້ສຸມໃສ່ປະຕິບັດຍຸດທະສາດການສຶກສາຕາມສາມຂໍ້ແຂ່ງຂັນ, ສາມລັກສະນະ ແລະ ຫ້າຫຼັກມູນການສຶກສາ, ໄດ້ເອົາໃຈໃສ່ປັບປຸງຄຸນນະພາບການສຶກສາຮອບດ້ານ, ເດັກໃນເກນອາຍຸໄດ້ເຂົ້າຮຽນຢ່າງທົ່ວເຖິງ ແລະ ເປັນປົກກະຕິ. ອັນພົ້ນເດັ່ນແມ່ນໄດ້ລະດົມທຶນມາປຸກສ້າງ, ສ້ອມແປງອາຄານຮຽນ, ໄດ້ເອົາໃຈໃສ່ປັບປຸງຄຸນນະພາບການບໍລິການຂອງໂຮງໝໍຊຸມຊົນ ແລະ ໂຮງໝໍນ້ອຍ ໃຫ້ມີຄວາມວ່ອງໄວ, ທັນສະໄໝ, ສຳເລັດການມອບໃບຢັ້ງຢືນຄອບຄົວວັດທະນະທຳໄດ້ຈຳນວນ 1,300 ກວ່າຄອບຄົວ, ມີຄອບຄົວພັດທະນາແລ້ວ 18,000 ກວ່າຄອບຄົວ. ຂົງເຂດອື່ນໆກໍໄດ້ຮັບການຈັດຕັ້ງປະຕິບັດຢ່າງຕັ້ງໜ້າ ແລະ ມີທ່າກ້າວຂະຫຍາຍຕົວຢ່າງຍືນຍົງຕາມວິໄສທັດ, ສ້າງເມືອງຫາດຊາຍຟອງໃຫ້ກາຍເປັນເມືອງໃຈກາງທາງດ້ານການເມືອງ, ເສດຖະກິດ, ວັດທະນະທຳສັງຄົມ, ປ້ອງກັນຄວາມສະຫງົບ, ເປັນເມືອງທຸລະກິດ ແລະ ການບໍລິການຫັນໄປສູ່ທັນສະໄໝເທື່ອລະກ້າວ.